ອັບເດດສະຖານະການນ້ຳຖ້ວມເນາະພີ່ນ້ອງ ລ່າສຸດຕອນນີ້ກະນ້ຳບົກແລ້ວເນາະ ນ້ຳບົກແລ້ວບໍ່ພໍ່? ນ້ຳບົກແລ້ວ ແຕ່ວ່າພໍ່ຍັງພາຍເຮືອຢູ່. ນ້ຳບົກແລ້ວນີ້ ບົກເບິດແລ້ວເດີພີ່ນ້ອງ ຕອນນີ້ກະຮູ້ສຶກແບບວ່າດີໃຈເນາະ. ໄປ ດຽວຊິພາໄປຊົມເນາະ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ນີ້ພີ່ນ້ອງ ເຂົ້າກະຊິປະມານນີ້ເນາະ. ຕອນນີ້ນ້ຳລົດແລ້ວ. ນີ້ເນາະ ແຖວຖຽງກະຊິບົກແລ້ວພີ່ນ້ອງ. ນີ້ ເອື້ອຍສຸກເພິ່ນກະມາຢັ່ງນ້ຳເນາະ. ສະບາຍດີເດ້ຕິ? ສະບາຍດີ. ນ້ຳບົກແລ້ວບໍ່ຕອນນີ້? ບົກແລ້ວພີ່ນ້ອງ. ນ້ຳບົກໄດ້ຮູ້ສຶກຈັ່ງໃດ? ຮູ້ສຶກດີໃຈ. ດີໃຈເນາະພີ່ນ້ອງ. ນ້ຳບົກແລ້ວ ໄປ ດຽວຊິພາໄປເບິ່ງ. ນ້ຳລົດແລ້ວ ມີແຕ່ເຫຼົ້າຫັ້ນນະ. ແຕ່ວ່າຖຽງນະ ເບິ່ງແດ່ຕິພີ່ນ້ອງ ນ້ຳມັນເອົາດິນໄປ ເພາະວ່າບ່ອນນີ້ນ້ຳແຫ້ງເນາະ. ເຂົ້າກະ ໂອ້ຍ ພີ່ນ້ອງເອີຍ ເສຍຫາຍຫຼາຍເລີຍ. ທາງລຸ່ມຫັ້ນບໍ່ທັນໄດ້ລົດເດີ ທາງລຸ່ມຫັ້ນຍັງຂາວຖີບຢູ່ ແຕ່ວ່ານ້ຳລົດແລ້ວມື້ນີ້ນະ. ທາງລຸ່ມຫັ້ນຍັງຫຼາຍຄືເກົ່າ. ເບິ່ງຕິເຂົ້າ ຄວາມເສຍຫາຍ ເສຍຫາຍຫຼາຍ. ຖ້າວ່າມັນບໍ່ບົກມື້ນີ້ກະຄືເຂົ້ານີ້ເປື່ອຍໄປນຳນ້ຳ. ໂອ້ ຕິຈະແມ່ນອີ່ຫຍັງ ແຕ່ຊິຫຼາຍພີ່ນ້ອງເອີຍ. ນ້ຳລົດ ວ່າ ໂອ້ ຕົກໃຈເນາະ ຂຶ້ນເມືອບເມືອບເມືອບ. ເຂົ້າພຸ້ນ ໄປນຳນ້ຳເບິດ. ທາງນັ້ນ ນ້ຳຍັງເຕັມຢູ່ ແຕ່ວ່າຮູ້ສຶກໄດ້ວ່ານ້ຳມັນລົດລົງເນາະມື້ນີ້. ແດດເດ້ພີ່ນ້ອງ ທ້ອງຟ້າ ທ້ອງຟ້າແດດເດ້ເນາະ. ຄວາມເສຍຫາຍ ເພື່ອຊິເຮັດນາໄດ້ ລົງທຶນເບິດໄປເທົ່າໃດໝື່ນ ນ້ຳມາເຮັດບາດດຽວໄປເບິດ. ໄຮ່ນີ້ເຂົ້າຍັງຂຽວຢູ່ເນາະ ເພາະວ່ານ້ຳມັນຖ້ວມບໍ່ສຸດປາຍມັນ ແຕ່ວ່າຊຸມນີ້ຫັ້ນ ເຂົ້າລົງນຳນ້ຳເບິດ. ສະຖານະການເຄັ່ງຄຽດ ຫຼຸບໄປຫຼາຍແລ້ວ ນ້ຳລົດແລ້ວ ຮູ້ສຶກດີໃຈຢູ່ເນາະ ເພາະວ່ານ້ຳມັນລົດ ຢ່າງໜ້ອຍເຮົາກະໄດ້ໃຊ້ຊີວິດພີ່ນ້ອງ ໃຊ້ຊີວິດສະດວກຫັ້ນນະ ແຕ່ວ່າມັນກະບໍ່ທັນໄດ້ສະດວກເຕັມ 100% ເພາະວ່ານີ້ຄັນແທນນານີ້ກະຍັງມີນ້ຳຢູ່. ຖ້າວ່າຝົນບໍ່ຕົກມື້ນີ້ ນ້ຳຄືຊິລົດລົງໄວຢູ່. ເອີຍ ປາຊິວ ເບິ່ງແດ່ແມ່ ປາຊິວຫຼາຍໆແມ່ ຫົວສອງໆຢູ່ ປາຊິວ. ມ້ຽນເຄື່ອງມ້ຽນຂອງກັບມາທີ່ເດີມບັດນີ້. ເອີ ນ້ຳລົດລົງແດ່ລະ. ອໍ ໂລ່ງອົກໂລ່ງໃຈແລ້ວບັດນີ້. ນີ້ເຮັດແດ່ແຫຼະເນາະ. ເຈ້ສຸກມາກະທ່ອມເກົ່າແລ້ວ ທ່ອມນ້ອຍ. ເບິ່ງເຂົ້າ ນີ້ເນາະ ທາງຂ້າງເຮືອນກະນ້ຳບົກເບິດເດ້ພີ່ນ້ອງ. ກະຊິເຫັນແດດເຮັດຫຍັງແຫຼະຕອນນີ້. ນີ້ ນ້ຳບົກແລ້ວຮຽບຮ້ອຍພີ່ນ້ອງ. ຕອນນີ້ກະສຽງດັງແດ່ຈັກໜ່ອຍ ອີພໍ່ລາວກັບໝູ່ລາວກິນເຫຼົ້າເນາະ. ນ້ຳບົກແລ້ວ ດີໃຈ ດີໃຈ. ຄລິບນີ້ກໍຊິບໍ່ຍາວປານໃດເດີພີ່ນ້ອງ ຊິສາກແບັດກ່ອນ ໄຟກຳລັງມາ. ພໍ້ກັນໃໝ່ຄລິບໜ້າເດີ. ນີ້ກໍສຸກຢ່າງນ້ຳມາເນາະ. ບາຍບາຍ.